ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ມາເບິ່ງນາງຕິກຢູ່ປ່າລ້ຽງລູກແບບໃດພີ່ນ້ອງເອີຍ. ອາໂຕ ເຮັດຫຍັງກິນແລງເນາະສາວຕິກ? ຂີ້ເຖົ້າ ຂີ້ເຖົ້າລູກ ຢ່າຫຼິ້ນ. ມື້ນີ້ມາກິນເຂົ້ານຳສາວຕິກພີ່ນ້ອງເອີຍ. ສາວຕິກກຳລັງຈີ່ມັນ ແລ້ວກະຕັ້ງ ກຳລັງຜ່າໝາກເລບີບາຍເນາະ. ເຫັນແລ້ວວະ ເຫັນໄໝ? ເຫັນນະ ມາພໍເນາະ ມາກິນໝາກບີບາຍ. ນີ້ລູກກໍນັ່ງ ລູກນັ່ງນີ້ກໍໄດ້ເນາະ ນັ່ງໄປອີ່ແມ່ນີ້. ນີ້ ອ້າວ ນາງອັນນີ້ລະມັກເຫົ່າແມ່ນຫຍັງ? ວ່າ ຢ່າເຫົ່າແມ່ ຢູ່ນຳກັນເນາະ. ນີ້ກໍເຫົ່າມັນນັ້ນໝູ່ນະ. ມີຫຍັງ? ມີຫຍັງ? ມັກເຫົ່າຫຼາຍເນາະ. ໃຫ້ພໍ່ຈິມນີ້ໃຫ້ກິນເດີ ໝາກລະບີບາຍ. ເຮົາກິນດິບໄດ້ເນາະ. ກິນບໍ່ເປັນຫຍັງ. ໃສ່ອັນໄອຄູນອັນ ໃຫ້ອ້າຍມາຊ່ວຍນີ້ ມາຖິ້ມແລ້ວ ໝົດແລ້ວ. ດຶງນີ້ຄົວລົງສາວຕິກ. ບໍ່ມີເຂົ້າກິນເດ້ພີ່ນ້ອງເອີຍ ກິນແນວນີ້ແຫຼະ ກິນໝາກໄມ້ໝາກຕອກ ກິນປູກິນປາ. ເອົ້າ ດິບກັບມັນຄືກັນເນາະນ້ອງເນາະ. ໄອ້ຄຸນ ໄອ້ຄຸນຊິຕັດອັນຍອດບຸນບ່ອນຫັ້ນມື້ວານນີ້ຕິ? ບ່ອນເຮົານອນມື້ຄືນນີ້ເນາະ. ຕັດພຸ້ນເອົາ ຕັດພີ້ມັນກໍໜັກເນາະ ໄກເນາະ. ໂອ້ ດີໃຈໄອ້ຄຸນເມືອສົ່ງເວີຍ ສະເດັດຕາຍເລີຍ. ອີ່ພໍ່ນຳລົງທາງເລີຍ. ໄປຜູ້ດຽວກໍລົງທາງ. ອັນ ອາຍົງ ຄັນລູກກັບຜູ້ດຽວນີ້ ລູກຊິລົງທາງບໍ່? ບໍ່ລົງຕິ? ຕິກເດ້ ຕິກບໍ່ລົງແລ້ວເນາະ. ໂອ້ ໂອ້ ລະວັງເດີລູກ ລະວັງ ລະວັງອັນພາດຫຼົ່ນໃສ່ກັນເດີ. ບໍ່ຊວນນ້ອງຫຼິ້ນແລ້ວນັ້ນ. ໂອ້ ຈະໄດ້ມີໄຟຍ່ວງເນາະ ຮຸ່ງໆເນາະ. ເຮັດຫຍັງ? ໂອ້ ຟັນມື. ຈະລິບາຍ. ປ້າ ອັນນັ້ນເນາະ ຟັນອອກໝົດເລີຍ ນັ້ນນະ. ອ້າຍສຸກແລ້ວ. ໂດຍ ນ້ອງບີເຄິ່ງກິນໄດ້ແມ່ ອ້າຍກິນຫຼາຍ ມັນຫຼາຍໂພດ. ບໍ່ຫຼາຍ ບໍ່ຫຼາຍນີ້. ນີ້ມີນ້ຳໃຈເດ້ພີ່ນ້ອງເອີຍ. ໂອ້ ຫຼາຍແທ້ນັ້ນ. ນ້ອງກໍກິນສອງອັນນີ້. ພີ່ນ້ອງເອີຍເນາະ ສຳຜັດຕົວຈິງ. ມື້ນີ້ມາຢາມຄອບຄົວນາງຕິກ ເພິ່ນຫາພາເຂົ້າພານ້ຳສູ່ກິນພີ່ນ້ອງເອີຍ. ເຂົ້າກໍມີມັນ ຂອງກິນກໍມີລາບີບາຍ. ກິນແລ້ວເປັນໄອເດ້ ມັນພີ່ນ້ອງເອີຍ. ໂອ້ ເປັນແມ່ຮ້າງ. ເປັນແມ່ ໝາກນີ້ນະເປັນແມ່ຮ້າງ. ໝາກໂກນນະພີ່ນ້ອງ. ໂອ້ ນາງຕິກຕ້ອນຮັບຂັບສູ້ເປັນຢ່າງດີພີ່ນ້ອງເອີຍ. ແຊບແມ່ນບໍ່? ແຊບ ແຊບຕ້ອງລອງ. ລັກຊິກາ ແຊບຕ້ອງລອງ. ຈື່ໄດ້ບໍ່? ຜູ້ໃດພາເວົ້ານີ້? ອ້າຍຫຍັງເອົາ? ບໍ່ຈື່ ບໍ່ຈື່. ໄອ້ສັກຈຶກ. ແຊບແທ້ກ່ອນອັນນັ້ນເນາະ ກາເຟລັກຊິກາ. ບໍ່ມີເຂົ້າເລີຍເດ້ພີ່ນ້ອງ. ເຂົ້າບ່າວບຸນນຳມາກໍມີແຕ່ວ່າກຽມໄວ້ໜຶ້ງມື້ອື່ນ ກິນແລ້ວກໍມັນຢັນໄວ້ແລ້ວພີ່ນ້ອງເອີຍ. ຫອມ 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 ຫອມ. ອ້າວ ນີ້ຄືມັນຂົມແມ່ນຢູ່ ແຊບເນາະ ແຊບ ແຊບແບບວ່າຂົມແລ້ວກໍຫອມ ພີ່ນ້ອງ ມັນອີກ. ມັນຂົມນີ້ສຸດຍອດອີ່ຫຼີພີ່ນ້ອງ. ພໍຊື້ມາຢ່າລືມເດີ ຄ່ອຍພາກັນຂໍຍ່າງກັບເດີ ເພາະຊິໄດ້ໄປຫຼິ້ນບຸນ. ຄືຖ້າພໍ່ມາກ່ອນ. ອ້າວ ແຮງ ພໍ່ມາແລ້ວຢ່າລືມ ສາມມື້ເດີ ສາມມື້ ໃຫ້ກັນໄປ. ຄວັນ. ເອົາອີ່ຍົງເອົານັ້ນໄປແລ້ວ ເຝົ້າບ້ານນີ້ຫາເອົາອັນຄຳນ້ອຍຫັ້ນ ຄຳນ້ອຍພໍເບິ່ງມາ. ຄຳນ້ອຍ ແລ້ວກໍທາງນັ້ນກໍເອົາອີ່ເອກຫັ້ນເນາະ. ປາໂທ້ ພີ່ນ້ອງ ແຊບເດ້ພີ່ນ້ອງເອີຍ. ເອົາ ບຸນຫຼອດບໍ່ກິນນະລູກ ນະ. ກິນເລີຍ ນີ້ ປາໂທ້ ດີໃຈທີ່ໄດ້ມີໂອກາດມາສຳຜັດກັບພາບບັນຍາກາດແບບນີ້ອີກຄັ້ງ ພີ່ນ້ອງເອີຍ. ກວ່າຈະມາຮອດ ເດີນທາງສອງມື້. ມື້ອື່ນເມືອນະ ເອົາໄປຕິດຕໍ່ຫັ້ນອ້າຍ. ເອີຍ ນ້ອງກໍເອົາເປ້ເມືອໃຫ້ອ້າຍ. ເອົາ ຈະອັນດຽວນີ້. ເອີຍ ບໍ່ ໄປພຸ້ນນ້ອງກໍໄປແລກເອົາເງິນນຳອ້າຍ ຕິຢາກໄດ້ເງິນ ຈະໝູ່ເປ້ເມືອບໍ່ໄດ້ ນາງຕິກ. ໄປພຸ້ນລະ ອ້າຍກໍເອົາເງິນໃຫ້ເນາະ ເນາະ. ບັດນີ້ອ້າຍເປ້ໄປຜູ້ດຽວນີ້ ໄປຮອດພຸ້ນ ນ້ອງໄປເອົາເງິນໃຫ້ ນ້ອງກໍເບົາ ນ້ອງກໍໄດ້ແຕ່ເງິນ. ເອີ ໄປໄດ້ຢູ່ໃສນະ ເຕົານະ? ກໍເຮືອນ. ເຮີ້ຍ ໂອ້ ໝາເຫົ່າຕິ? ໝາເຫົ່າ. ກິນເຂົ້າແລງກັບສາວຕິກພີ່ນ້ອງ ກິນເຂົ້າແລງກັບພໍ່ຕ້ອງເຫຼືອງເຮົາ. ໄອກິນຢູ່ ອະ ບໍ່ລະ ໄອເປັນ ກິນແຕ່ເປັນໄອເນາະ. ແມ່ກິນບໍ່ແມ່? ກິນບໍ່ລະ ບາຍບາຍແມ່. ຕົວຢູ່ຕົ້ນນັ້ນໄປ ພາກັນເກັບມາໝົດແລ້ວ. ໝົດແລ້ວ. ຢູ່ໃສວະຕົ້ນມັນ? ຕົ້ນມັນເໜືອ. ຢູ່ໃສ? ໄປທາງໃດ? ມັນເໜືອສຸດ ເອີ. ເອົ້າ ບໍ່ມີຫອຍ ຫອຍໜູຫວາຍກິນເດ້ນີ້. ບໍ່ມີຫອຍອັນໜູຫວາຍກິນນະ ໝາກອັນນີ້ນະ ບໍ່ມີ. ບໍ່ມີ ບໍ່ມີ ມັນເປັນບ່ອນກັດໆໆໆນະ ບໍ່ມີ. ບໍ່ມີ. ເອີ ຄວັນ. ອ້ຍ ຄົນມາແລ້ວຕິ? ຄົນມາຕິ? ເອີ ເຂົາເປີດຕູ້ບັດນາແວ່ນໝໍ້ນີ້. ໂອ້ ໝໍ້ ເຂົາເລີຍມີບຸນກໍ. ແມ່ນພີ່ນ້ອງເອີຍ ເພາະວ່າບ່າວບຸນນຳກໍໄດ້ບັດເຊີນຈາກບ້ານນາແວ່ນ ມັນຈະກອງຂ້າມພູມານີ້ເລີຍພີ່ນ້ອງເອີຍ. ເລີ່ມວັນທີ 29 ມື້ອື່ນ 28 ມື້ຮື 28 ມື້ຮືວັນທີ 29 ເນາະ ມື້ຮືໄດ້ໄປສົ່ງບັດເຊີນ. ນີ້ບັນດາແວ່ນນີ້ ຂ້າມພູນີ້ກໍແມ່ນ. ອັນນີ້ມັນພູກົງເນາະ. ຝັ່ງກໍໝໍ້ຢູ່ ພີ່ນ້ອງ ແຕ່ຍ່າງວ່າໃກ້ໆ ເຄີຍຜ່ານມາແລ້ວ. ພີ່ນ້ອງເອີຍ ສະແດງວ່າຢູ່ໃກ້ບ່ອນທີ່ບ່າວບຸນນຳໄດ້ນຳເອົາຈຸເດັກນ້ອຍຕອນນັ້ນເນາະ. ປາດໂທ້ ມື້ນີ້ກໍມາຢ້ຽມຢາມຖາມຂ່າວສາວຕິກເນາະ ສາວແມ່ຮ້າງແກ່ ແມ່ຮ້າງລູກໜຶ່ງ ເພິ່ນກິນເຂົ້າກິນນ້ຳນີ້ພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍວ່າໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.